ສົງຄາມລະຫວ່າງພະຍາຄຸດ ແລະ ພະຍານາກ. ນີ້ແມ່ນຕຳນານຂອງການທໍລະຍົດຂອງຄຳສາບານ ແລະ ການຕໍ່ສູ້ອະມະຕະທີ່ແບ່ງແຍກໂລກນີ້ອອກເປັນສອງພາກ. ຜູ້ທີໜຶ່ງຄືເຈົ້າແຫ່ງຝາທີ່ເກີດມາເພື່ອເສລີພາບ, ອີກຜູ້ໜຶ່ງຄືເຈົ້າແຫ່ງນ້ຳ ເກີດມາພາຍໃຕ້ຄວາມໂລບ. ພະຍາຄຸດຕ້ອງຕໍ່ສູ້ກັບພະຍາອິນຢູ່ເທິງສະຫວັນເພື່ອແລກກັບນ້ຳອະມະລິດ. ແຕ່ເມື່ອລາວຖືກຫຼອກລວງແລ້ວ, ຄວາມຮັກກາຍເປັນຄວາມແຄ້ນ ແລະ ການລ່າເຫຍື່ອທີ່ໂຫດຮ້າຍທີ່ສຸດໃນປະຫວັດສາດຈຶ່ງເລີ່ມຕົ້ນຂຶ້ນ. ແລະ ສິ່ງໃດຄືຕົ້ນຕໍຂອງສາເຫດຂອງຄວາມຈິງຢູ່ເບື້ອງຫຼັງຂອງການຈັບພະຍານາກກິນເປັນອາຫານຕະຫຼອດການຂອງພະຍາຄຸດ? ມື້ນີ້ ຊ່ອງສັກເລົ່າເລື່ອງຂອງພວກເຮົາຈະນຳພາທຸກທ່ານໄປຟັງເລື່ອງລາວອັນຍິ່ງໃຫຍ່ນີ້, ສົງຄາມລະຫວ່າງພະຍາຄຸດ ແລະ ພະຍານາກ. ຖ້າຜູ້ຟັງສົນໃຈໃນເລື່ອງລາວແບບນີ້, ຝາກກົດໄລ ແລະ ກົດຕິດຕາມຊ່ອງຂອງພວກເຮົາໄວ້ແດ່ເດີ້ ເພື່ອບໍ່ໃຫ້ພາດຕຳນານອັນສັກສິດ ແລະ ລຶກລັບແບບນີ້. ຍ້ອນເວລາກັບໄປໃນສະໄໝພຸດທະການອັນດົນນານມາແລ້ວ, ກ່ອນທີ່ພະພຸດທະເຈົ້າຈະກຳເນີດໃນໂລກແຫ່ງນີ້, ມີມະຫາລືສີກັດສະຍະປະ ໄດ້ມີເມຍສອງຄົນທີ່ເປັນເອື້ອຍນ້ອງກັນ ຄືມະຫານາງກາລຸຜູ້ເປັນເອື້ອຍ ແລະ ມະຫານາງວິນຕາຜູ້ເປັນນ້ອງ. ເຖິງວ່າຈະເປັນເອື້ອຍນ້ອງກັນແທ້ໆ, ແຕ່ພວກນາງກໍມີຄວາມຄິດ ແລະ ຄວາມປາດຖະໜາທີ່ແຕກຕ່າງກັນຢ່າງສິ້ນເຊີງ. ມະຫານາງກາລຸຜູ້ເປັນເອື້ອຍ ມີຄວາມປາດຖະໜາທີ່ຈະມີລູກຫຼານທີ່ຫຼາຍ ແລະ ມີອຳນາດເໜືອໂລກແຜ່ນດິນ, ຈຶ່ງໄດ້ໃຫ້ກຳເນີດໄຂ່ພັນໜ່ວຍ. ສ່ວນມະຫານາງວິນຕາຜູ້ເປັນນ້ອງ ປາດຖະໜາພຽງລູກທີ່ເກີດມາຈະມີຄວາມຍິ່ງໃຫຍ່ ແລະ ມີອຳນາດເໜືອກວ່າລູກຂອງກາລຸ, ເຖິງແມ່ນວ່າຈະມີຈຳນວນນ້ອຍກວ່າກໍຕາມ. ນາງຈຶ່ງໃຫ້ກຳເນີດໄຂ່ພຽງແຕ່ສອງໜ່ວຍເທົ່ານັ້ນ. ຄວາມແຕກຕ່າງນີ້ໄດ້ກາຍເປັນເຊື້ອໄຟຂອງຄວາມອິດສາ ແລະ ກາຍເປັນການແຂ່ງຂັນລະຫວ່າງສອງເອື້ອຍນ້ອງ. ຈາກນັ້ນ ໄຂ່ພັນໜ່ວຍຂອງມະຫານາງກາລຸໄດ້ແຕກອອກກາຍເປັນລູກຊາຍຫຼາຍພັນຄົນທີ່ມີລິດເດດ. ນັ້ນກໍຄືເຜົ່າພະຍານາກທັງຫຼາຍ. ພວກເຂົາມີຜິວໜັງທີ່ເຫຼື້ອມເຫຼືອງ, ສາມາດພົ້ນພິດອັນຕະລາຍຮ້າຍແຮງໄດ້ ແລະ ອາໄສຢູ່ໃນບາດານອັນລຶກລັບ. ກາລຸມີຄວາມພາກພູມໃຈໃນຈຳນວນອັນມະຫາສານຂອງລູກຊາຍ. ສ່ວນມະຫານາງວິນຕາ ຍ້ອນຄວາມໃຈຮ້ອນ ແລະ ອິດສາທີ່ເຫັນລູກຂອງກາລຸເກີດກ່ອນ, ມະຫານາງວິນຕາຈຶ່ງໄດ້ທຳລາຍໄຂ່ໜ່ວຍທຳອິດຂອງຕົນເອງ. ໄຂ່ໜ່ວຍນັ້ນໄດ້ແຕກອອກກາຍເປັນລູກຊາຍທີ່ມີຮ່າງກາຍບໍ່ສົມບູນ ພຽງແຕ່ເຄິ່ງໂຕ, ຊື່ວ່າອາລຸນ ຜູ້ໄດ້ສາບແຊ່ງແມ່ຂອງຕົນເອງຍ້ອນຄວາມບໍ່ອົດທົນ. ອາລຸນໄດ້ສາບແຊ່ງໃຫ້ແມ່ຂອງຕົນເອງວ່າ ຈະຕ້ອງຕົກເປັນທາດຮັບໃຊ້ເອື້ອຍນ້ອງຍ້ອນຄວາມບໍ່ອົດທົນ ແລະ ຄວາມອິດສາ. ພາຍຫຼັງທີ່ໃຫ້ຄຳສາບແລ້ວ, ອາລຸນກໍໄດ້ຂຶ້ນໄປເປັນຄົນຂັບລົດມ້າໃຫ້ກັບພະອາທິດ. ພະມະຫານາງວິນຕາຈຶ່ງໄດ້ຮຽນຮູ້ທີ່ຈະອົດທົນ ແລະ ລໍຖ້າໄຂ່ໜ່ວຍທີສອງແຕກອອກ, ເຊິ່ງກາຍເປັນພະຍາຄຸດຜູ້ທີ່ມີອຳນາດຍິ່ງໃຫຍ່. ແລະ ມີມື້ໜຶ່ງ ພະມະຫານາງກາລຸ ແລະ ພະມະຫານາງວິນຕາ ໄດ້ເຫັນມ້າອຸດໄຈຫະເສບຂອງພະອິນທີ່ລອຍມາຈາກການກວດນ້ຳມົນ. ມັນເປັນມ້າທີ່ມີພະລັງວິເສດ ແລະ ມີສີຂາວບໍລິສຸດເຫຼື້ອມໃສ. ຄວາມງົດງາມຂອງມ້າ ໄດ້ເຮັດໃຫ້ທັງສອງເອື້ອຍນ້ອງມີຄວາມຄິດທີ່ຈະທົດສອບຄວາມຮູ້ກັນ. ພະມະຫານາງກາລຸອ້າງວ່າຮ່າງຂອງມ້ານັ້ນເປັນສີດຳ, ສ່ວນພະມະຫານາງວິນຕາ ຜູ້ທີ່ຊື່ສັດໄດ້ຢືນຢັນຢ່າງໜັກແໜ້ນວ່າ ຮ່າງຂອງມ້ານັ້ນເປັນສີຂາວບໍລິສຸດຄືກັບໂຕຂອງມັນ. ຄວາມຄິດເຫັນທີ່ແຕກຕ່າງກັນຢ່າງຮຸນແຮງນີ້ ໄດ້ກາຍເປັນຈຸດເລີ່ມຕົ້ນຂອງຂໍ້ຂັດແຍ່ງທີ່ຮ້າຍແຮງ. ຍ້ອນຄວາມຄິດທີ່ຢາກຈະເອົາຊະນະກັນ ແລະ ຄວາມອິດສາທີ່ມີມາແຕ່ດົນນານ, ພວກນາງທັງສອງຈຶ່ງຕົກລົງພະນັນກັນໃນເງື່ອນໄຂຄື ຜູ້ໃດທີ່ຕອບຜິດ, ຜູ້ນັ້ນຈະຕ້ອງຕົກເປັນທາດຮັບໃຊ້ຂອງອີກຝ່າຍເປັນເວລາອັນຍາວນານ. ຂໍ້ຕົກລົງນີ້ເປັນຄຳສາບທີ່ບໍ່ສາມາດຍົກເລີກໄດ້ໃນສະຫວັນ. ພະມະຫານາງກາລຸຮູ້ດີວ່າ ມ້ານັ້ນມີສີຂາວທັງໝົດທຸກສ່ວນ, ລວມທັງຫາງຂອງມັນ, ແຕ່ນາງບໍ່ສາມາດຍອມຮັບການເສຍໃຈໄດ້. ນາງຈຶ່ງໄດ້ຄິດແຜນການອັນຊົ່ວຮ້າຍຂຶ້ນມາ ເພື່ອໃຫ້ຕົນເອງເປັນຜູ້ຊະນະການພະນັນໂດຍການໂກງ. ພະມະຫານາງກາລຸໄດ້ເອີ້ນລູກຊາຍທັງ 1000 ໂຕຂອງຕົນເອງ ແລະ ສັ່ງໃຫ້ພວກເຂົາເຈົ້າບິນໄປລວມກັນຢູ່ທີ່ຮ່າງຂອງມ້າອຸດໄຈຫະເຊບ. ພວກພະຍານາກຈະຕ້ອງພົ່ນພິດຂອງຕົນເອງ ເພື່ອເຮັດໃຫ້ຂົນມ້າປ່ຽນເປັນສີດຳຢ່າງຮີບດ່ວນ ເພື່ອຫຼອກລວງພະມະຫານາງວິນຕາໃຫ້ເຫັນຜິດ. ບໍ່ແມ່ນພະຍານາກທຸກໂຕທີ່ຈະຍອມປະຕິບັດຕາມຄຳສັ່ງອັນບໍ່ຍຸຕິທຳຂອງຜູ້ເປັນແມ່. ພວກນາກທີ່ຊື່ສັດ ແລະ ມີຄຸນນະທຳ ໄດ້ປະຕິເສດທີ່ຈະເຂົ້າຮ່ວມໃນການໂກງຄັ້ງນີ້. ພວກເຂົາເຊື່ອວ່າການກະທຳເຊັ່ນນີ້ຈະນຳເຊິ່ງໄພໂຊກຮ້າຍອັນໃຫຍ່ຫຼວງຕໍ່ເຜົ່າພັນຂອງພະຍານາກ. ພະມະຫານາງກາລຸຜູ້ເປັນແມ່ຮູ້ສຶກຄຽດແຄ້ນເປັນຢ່າງຍິ່ງຕໍ່ລູກຊາຍທີ່ບໍ່ເຊື່ອຟັງ. ດ້ວຍຄວາມໂມໂຫ, ນາງໄດ້ສາບແຊ່ງພວກນາກທີ່ປະຕິເສດການຊ່ວຍເຫຼືອຂອງນາງວ່າ ພວກເຂົາເຈົ້າຈະຕ້ອງຖືກໄຟເຜົາໃນພິທີບູຊາອັນຍິ່ງໃຫຍ່ຫຼວງຂອງກະສັດຊະນະເມໄຊໃນອະນາຄົດ. ຄຳສາບນີ້ໄດ້ຕິດໂຕຂອງພວກພະຍານາກໄປຕະຫຼອດການ. ພວກພະຍານາກທີ່ບໍ່ໄດ້ຮັບຜົນກະທົບຈາກຄຳສາບແຊ່ງ ໄດ້ເຊື່ອຟັງຄຳສັ່ງຂອງຜູ້ເປັນແມ່ຢ່າງບໍ່ເຕັມໃຈ. ພວກເຂົາໄດ້ບິນໄປລວມໂຕກັນຢູ່ທີ່ຮ່າງຂອງມ້າ ແລ້ວພົ່ນພິດເພື່ອປ່ຽນຂົນມ້າໃຫ້ເປັນສີດຳຄືກັບຕາເວັນຕົກດິນ, ເພື່ອໃຫ້ພະມະຫາກາລຸສາມາດຊະນະການພະນັນໃນມື້ຕໍ່ມາ. ແລະ ໃນມື້ຕອນເຊົ້າຕໍ່ມາ, ພະມະຫານາງທັງສອງໄດ້ເດີນທາງໄປຫາທີ່ຕັ້ງຂອງມ້າອຸດໄຈຫະເຊບພ້ອມກັນ. ພະມະຫານາງວິນຕາໄດ້ເຫັນວ່າຮ່າງຂອງມ້ານັ້ນເປັນສີດຳຢ່າງຈະແຈ້ງ, ເຊິ່ງເປັນຜົນມາຈາກການພົ່ນພິດຂອງພະຍານາກທັງຫຼາຍ. ນາງໄດ້ຕົກໃຈຢ່າງຮຸນແຮງ ແລະ ເຊື່ອວ່າຕົນເອງເປັນຝ່າຍຜິດທີ່ເຂົ້າໃຈຜິດວ່າຮ່າງຂອງມ້ານັ້ນເປັນສີຂາວ. ຍ້ອນຄຳສາບອັນສັກສິດທີ່ໄດ້ໃຫ້ໄວ້ໃນເບື້ອງຕົ້ນ, ພະມະຫານາງວິນຕາຈຶ່ງຕ້ອງຍອມຮັບຄວາມພ່າຍແພ້ ແລະ ຕົກເປັນທາດຮັບໃຊ້ຂອງພະມະຫານາງກາລຸ. ການເປັນທາດນີ້ບໍ່ແມ່ນພຽງແຕ່ເປັນພາລະອັນໜັກ ແລະ ຍິ່ງໃຫຍ່ຫຼວງຕໍ່ນາງເທົ່ານັ້ນ, ແຕ່ມັນເປັນການເລີ່ມຕົ້ນຂອງຄວາມເຈັບປວດອັນຍິ່ງໃຫຍ່ຂອງພະຍາຄຸດຜູ້ຍັງນອນຢູ່ໃນໄຂ. ແລະ ຫຼັງຈາກພ່າຍແພ້ໃນການພະນັນແລ້ວ, ພະມະຫານາງວິນຕາກໍຖືກບັງຄັບໃຫ້ເຮັດວຽກທີ່ໜ້າອັບອາຍທຸກຢ່າງ ໂດຍການຊີ້ແຈງຂອງພະມະຫານາງກາລຸ ແລະ ພະຍານາກ. ນາງຕ້ອງເຮັດວຽກຢ່າງໜັກ ແລະ ທຳຄວາມສະອາດ, ແກ ກັບເຄື່ອງຂອງ ແລະ ປະຕິບັດຕາມຄຳສັ່ງທີ່ບໍ່ມີຄວາມເມດຕາປານີ. ຄວາມທຸກຍາກລຳບາກຂອງແມ່ຜູ້ທີ່ຖືກເອົາປຽບ ແມ່ນຄວາມໂສກເສົ້າ ແລະ ໜ້າສະຫຼົດໃຈຂອງພະຍາຄຸດທີ່ຍັງນອນຢູ່ໃນໄຂ. ແລະ ຫຼັງຈາກຜູ້ເປັນແມ່ໄດ້ຕົກເປັນທາດຮັບໃຊ້ໃນໄລຍະໜຶ່ງ, ໄຂ່ໜ່ວຍທີສອງຂອງພະມະຫານາງວິນຕາກໍໄດ້ແຕກອອກ. ພະຍາຄຸດໄດ້ກຳເນີດຂຶ້ນມາພ້ອມກັບແສງສະຫວ່າງອັນຍິ່ງໃຫຍ່, ມີປີກທີ່ສາມາດບັງແສງພະອາທິດໄດ້ ແລະ ມີຮ່າງກາຍທີ່ຍິ່ງໃຫຍ່ໂຕ ແລະ ແຂງແຮງ, ເຕັມໄປດ້ວຍພະລັງອຳນາດທີ່ລົ້ນເຫຼືອ. ພະຍາຄຸດຜູ້ຍິ່ງໃຫຍ່ໄດ້ເຫັນແມ່ຂອງຕົນເອງຖືກນຳໃຊ້ເປັນຄືກັບທາດ. ດ້ວຍຄວາມແປກໃຈ ແລະ ຄວາມໃຈຮ້າຍທີ່ບໍ່ສາມາດຄວບຄຸມໄດ້, ລາວໄດ້ສອບຖາມແມ່ຂອງຕົນເອງກ່ຽວກັບສາເຫດທີ່ນຳມາຊຶ່ງໂຊກຊະຕາອັນໂຫດຮ້າຍນີ້. ພະມະຫານາງວິນຕາໄດ້ເລົ່າເລື່ອງລາວກ່ຽວຂ້ອງກັບການພະນັນທີ່ຖືກໂກງໂດຍພະມະຫານາງກາລຸ ແລະ ພະຍານາກ ໃຫ້ລູກຊາຍຟັງຢ່າງລະອຽດ. ພະຍາຄຸດຮູ້ສຶກເສົ້າສະຫຼົດໃຈ ແລະ ມີຄວາມໃຈຮ້າຍຢ່າງຮຸນແຮງ ເມື່ອຮູ້ວ່າແມ່ຂອງຕົນຕ້ອງທົນທຸກຍ້ອນຄວາມຊົ່ວຮ້າຍຂອງຄົນອື່ນ. ພະຍາຄຸດໄດ້ຕັດສິນໃຈທີ່ຈະບໍ່ໃຊ້ກຳລັງເພື່ອປົດປ່ອຍແມ່ຂອງຕົນເອງ. ລາວໄດ້ເຂົ້າໄປຫາພວກພະຍານາກທີ່ກຳລັງເພີດເພີນກັບອຳນາດຂອງຕົນເອງ ແລະ ໄດ້ຖາມຢ່າງສຸພາບວ່າ ຈະມີວິທີໃດທີ່ຂ້ອຍຈະສາມາດໄຖ່ຖອນແມ່ຂອງຂ້ອຍໃຫ້ເປັນອິດສະຫຼະໄດ້? ພວກພະຍານາກຮູ້ດີເຖິງຄວາມຍິ່ງໃຫຍ່ ແລະ ອຳນາດຂອງພະຍາຄຸດ. ພວກເຂົາໄດ້ປຶກສາຫາລືກັນວ່າ ຄວນຈະຮຽກຮ້ອງໃນສິ່ງທີ່ພະຍາຄຸດບໍ່ສາມາດເຮັດໄດ້ ຫຼື ຈະຮຽກຮ້ອງໃນສິ່ງທີ່ຈະເປັນປະໂຫຍດສູງສຸດແກ່ເຜົ່າພັນຂອງພວກເຂົາເຈົ້າ. ພວກພະຍານາກໄດ້ຄິດເຖິງສິ່ງດຽວທີ່ເໜືອກວ່າອຳນາດທັງໝົດ. ຈາກນັ້ນ ຫົວໜ້າຂອງພະຍານາກໄດ້ຕັດສິນໃຈວ່າຈະຮຽກຮ້ອງສິ່ງທີ່ເອີ້ນວ່ານ້ຳອະມະລິດ ຫຼື ນ້ຳອະມະຕະ. ນ້ຳອະມະລິດນີ້ເປັນນ້ຳທິບທີ່ຢູ່ໃນສະຫວັນຊັ້ນຟ້າ, ເຊິ່ງປົກປ້ອງໂດຍພະອິນ ແລະ ເທບເທວະດາຢ່າງເຂັ້ມງວດ. ເຫຼົ່າບັນດາພະຍານາກໄດ້ປະກາດເງື່ອນໄຂຢ່າງຈອງຫອງຕໍ່ພະຍາຄຸດວ່າ ເຈົ້າຕ້ອງໄປເອົານ້ຳອະມະລິດມາໃຫ້ພວກເຮົາໃຫ້ໄດ້. ຫາກເຈົ້າເຮັດໄດ້, ແມ່ຂອງເຈົ້າກໍຈະເປັນອິດສະຫຼະຈາກການເປັນທາດຮັບໃຊ້ຂອງພວກເຮົາໃນທັນທີ. ແລະ ນີ້ກໍຄືການທ້າທາຍທີ່ໃຫຍ່ຫຼວງທີ່ສຸດໃນຊີວິດຂອງພະຍາຄຸດ. ຈາກນັ້ນ ພະຍາຄຸດກໍໄດ້ພິຈາລະນາເຖິງອັນຕະລາຍຂອງການເດີນທາງ ແລະ ການຕໍ່ສູ້ກັບເທບເທວະດາໃນສະຫວັນ. ແຕ່ຍ້ອນຄວາມຮັກທີ່ບໍ່ມີຂອບເຂດຕໍ່ແມ່, ລາວຈຶ່ງໄດ້ຕອບກັບພວກພະຍານາກຢ່າງໜັກແໜ້ນວ່າ ຂ້ອຍຈະນຳເອົານ້ຳອະມະລິດມາໃຫ້ພວກເຈົ້າໃຫ້ໄດ້ຢ່າງແນ່ນອນ. ແຕ່ພວກເຈົ້າຕ້ອງຮັກສາຄຳໝັ້ນສັນຍານີ້ໄວ້ໃຫ້ໄດ້. ກ່ອນການອອກເດີນທາງ, ພະຍາຄຸດໄດ້ກົ້ມຫົວລາແມ່ຜູ້ເປັນທີ່ຮັກຂອງຕົນເອງ ແລະ ໄດ້ໃຫ້ຄຳໝັ້ນສັນຍາວ່າຈະກັບມາພ້ອມກັບອິດສະຫຼະພາບ. ຈາກນັ້ນ ລາວກໍໄດ້ກະພືປີກອັນຍິ່ງໃຫຍ່ຂອງຕົນເອງ ແລ້ວບິນຂຶ້ນສູ່ທ້ອງຟ້າດ້ວຍຄວາມໄວສູງ ເພື່ອມຸ່ງໜ້າໄປສູ່ສະຫວັນ ເພື່ອເອົານ້ຳອະມະລິດມາໄຖ່ຖອນແມ່ຂອງຕົນເອງ, ເຊິ່ງເປັນການເດີນທາງທີ່ເຕັມໄປດ້ວຍໄພອັນຕະລາຍທີ່ສຸດ. ພະຍາຄຸດໄດ້ບິນຂຶ້ນສູ່ທ້ອງຟ້າສູງດ້ວຍຄວາມໄວທີ່ໜ້າອັດສະຈັນ. ປີກອັນໃຫຍ່ຂອງລາວໄດ້ສ້າງລົມພາຍຸຂະໜາດໃຫຍ່ໆ. ການເດີນທາງອັນຍາວນານ ແລະ ການໃຊ້ພະລັງງານອັນມະຫາສານ ໄດ້ເຮັດໃຫ້ພະຍາຄຸດ ຮູ້ສຶກຫິວໂຫຍຢ່າງບໍ່ເຄີຍມີມາກ່ອນ. ຄວາມຫິວໂຫຍນີ້ສາມາດທຳລາຍທຸກສິ່ງທີ່ຂວາງທາງລາວໄດ້. ມະຫາລືສີກັດສະປະ ຜູ້ເປັນພໍ່ຂອງພະຍາຄຸດ ໄດ້ນັ່ງສະມາທິຢູ່ ແລະ ໄດ້ເຫັນພາບຄວາມຫິວໂຫຍຂອງລູກຊາຍຂອງຕົນເອງທີ່ກຳລັງບິນເຂົ້າສູ່ທ້ອງຟ້າ ແລະ ໄດ້ປາກົດໂຕຢູ່ທາງໜ້າເພື່ອເຕືອນສະຕິລາວ. ພໍ່ຂອງລາວໄດ້ບອກໃຫ້ພະຍາຄຸດກິນພຽງແຕ່ພວກທີ່ສົມຄວນຖືກກິນເທົ່ານັ້ນ. ນັ້ນຄືພວກຄົນໂລບທີ່ບໍ່ສົມຄວນໄດ້ຮັບຊີວິດທີ່ດີ. ພະຍາຄຸດໄດ້ບິນລົງໄປຫາສະຖານທີ່ທີ່ເຕັມໄປດ້ວຍພວກຄົນຊົ່ວຮ້າຍທີ່ໂລບໝາກໂລບພາຫຼາຍໃນໂລກມະນຸດ. ລາວໄດ້ໃຊ້ພະລັງອັນມະຫາສານຂອງຕົນເອງ ຈັບເອົາສັດທີ່ບໍ່ດີເຫຼົ່ານັ້ນມາເປັນອາຫານເພື່ອບັນເທົາຄວາມຫິວໂຫຍ ໂດຍບໍ່ໄດ້ທຳຮ້າຍສັດ ຫຼື ມະນຸດທີ່ບໍລິສຸດເລີຍ. ຫຼັງຈາກພະຍາຄຸດໄດ້ຮັບພະລັງຄືນມາແລ້ວ, ພະຍາຄຸດກໍໄດ້ບິນຜ່ານບັນດາກ້ອນເມກ ແລະ ຂຶ້ນສູ່ຊັ້ນຟ້າບ່ອນທີ່ສະຫວັນຕັ້ງຢູ່. ປະຕູສະຫວັນກໍຖືກປົກປ້ອງໂດຍເຫຼົ່າບັນດາເທວະດາ ແລະ ອາສູນທີ່ມີອາວຸດຄົບມື, ເຊິ່ງໄດ້ເຫັນເຖິງການມາຮອດຂອງສັດທີ່ຍິ່ງໃຫຍ່ຜູ້ນີ້ ແລະ ເຫຼົ່າບັນດາຜູ້ປົກປ້ອງສະຫວັນກໍໄດ້ພະຍາຍາມກີດກັ້ນພະຍາຄຸດບໍ່ໃຫ້ເຂົ້າໄປໃນສະຫວັນ. ພະຍາຄຸດໄດ້ປະກາດຈຸດປະສົງຂອງລາວຢ່າງໜັກແໜ້ນວ່າ ລາວພຽງແຕ່ຕ້ອງການນຳອຳມະລິດເພື່ອໄຖ່ຖອນຄຳສາບຂອງແມ່ລາວເທົ່ານັ້ນ ແລະ ບໍ່ໄດ້ຕ້ອງການສ້າງສົງຄາມໃດໆ. ແຕ່ເຫຼົ່າບັນດາເທວະດາກໍຈຳຕ້ອງປະຕິບັດໜ້າທີ່ຕາມຄຳສັ່ງຂອງພະອິນ. ເມື່ອການເຈລະຈາບໍ່ໄດ້ຜົນ, ການຕໍ່ສູ້ກໍໄດ້ເກີດຂຶ້ນ. ພະຍາຄຸດໄດ້ເຂົ້າໄປຕໍ່ສູ້ກັບເຫຼົ່າບັນດາເທວະດາ ແລະ ກອງທັບອາສູນຜູ້ປົກປ້ອງສະຫວັນ. ການສູ້ຮົບຄັ້ງນີ້ເຮັດໃຫ້ທ້ອງຟ້າສັ່ນສະເທືອນ, ແສງສະຫວ່າງ ແລະ ຟ້າຜ່າໄດ້ເກີດຂຶ້ນຢ່າງຕໍ່ເນື່ອງ. ພະຍາຄຸດໄດ້ສະແດງພະລັງອຳນາດທີ່ບໍ່ມີໃຜທຽບເທົ່າ. ປີກຂອງລາວໄດ້ພັດຜ່າກຳແພງຂອງສະຫວັນ ແລະ ອາດຕະກຳ. ລາວໄດ້ໃຊ້ປາຍເລັບທີ່ຄົມຄາຍເພື່ອໂຈມຕີກອງທັບຂອງຜູ້ປົກປ້ອງ, ເຊິ່ງພວກເຂົາບໍ່ສາມາດຕ້ານທານກັບຄວາມໄວ ແລະ ຄວາມແຂງແຮງຂອງລາວໄດ້. ເຫຼົ່າບັນດາທະຫານຂອງພະຍາອິນນັບພັນນັບໝື່ນຄົນໄດ້ພ່າຍແພ້ຕໍ່ໜ້າພະຍາຄຸດພຽງຜູ້ດຽວ. ອາວຸດທິບທັງຫຼາຍກໍບໍ່ສາມາດທຳຮ້າຍຮ່າງກາຍຂອງພະຍາຄຸດໄດ້ເລີຍ. ພະຍາຄຸດໄດ້ເປີດທາງຜ່ານບັນດາການປົກປ້ອງກັນຢ່າງມີໄຊ ແລະ ມຸ່ງໜ້າໄປສູ່ທີ່ຕັ້ງຂອງນ້ຳອຳມະລິດ. ພະອິນ ພະຜູ້ເປັນໃຫຍ່ຂອງສະຫວັນ ໄດ້ປາກົດໂຕອອກມາດ້ວຍຄວາມໂມໂຫ. ພະອິນໄດ້ຍົກສາຍຟ້າວັດສີລະຂຶ້ນເພື່ອໂຈມຕີພະຍາຄຸດ. ພະຍາຄຸດບໍ່ຢ້ານກົວຕໍ່ອາວຸດອັນສັກສິດນີ້ ແລະ ຕອບໂຕ້ໂດຍການບິນທີ່ວ່ອງໄວທີ່ສຸດເພື່ອຫຼົບຫຼີກການໂຈມຕີນັ້ນ. ພະຍາຄຸດໄດ້ໃຫ້ຄວາມເຄົາລົບຕໍ່ພະຍາອິນ ຍ້ອນເປັນຜູ້ທີ່ມີພະຄຸນ ແລະ ເປັນເຈົ້າຂອງສະຫວັນ. ລາວໄດ້ບອກເຖິງເຫດການອັນຊອບທຳຂອງລາວໃນການມາເອົານ້ຳອຳມະລິດຄັ້ງນີ້. ພະຍາອິນກໍເຂົ້າໃຈໃນຄວາມບໍລິສຸດ ແລະ ຄວາມຕັ້ງໃຈຂອງພະຍາຄຸດ ແລະ ໄດ້ຕົກລົງທີ່ຈະໃຫ້ພະຍາຄຸດເອົານ້ຳອຳມະລິດໄປໄດ້, ແຕ່ມີຂໍ້ແມ້ທີ່ລັບໆ. ພະອິນໄດ້ນັດໝາຍກັບພະຍາຄຸດວ່າ ພະຍາຄຸດສາມາດເອົານ້ຳອຳມະລິດນີ້ໄປໄຖ່ຖອນຄຳສາບຂອງແມ່ລາວໄດ້, ແຕ່ຍ້ອນວ່ານ້ຳອຳມະລິດນີ້ມີຄວາມສັກສິດເກີນກວ່າທີ່ຈະໄປຕົກຢູ່ໃນມືຂອງພວກເຫຼົ່າບັນດາພະຍານາກທີ່ໂລບໝາກໂລພາ. ພະຍາອິນຈຶ່ງໄດ້ຂໍໃຫ້ພະຍາຄຸດຊ່ວຍນຳກັບຄືນມາ ຫຼັງຈາກທີ່ແມ່ຂອງລາວໄດ້ເປັນອິດສະຫຼະແລ້ວ. ພະຍາຄຸດໄດ້ເຫັນດີກັບຂໍ້ຕົກລົງນີ້, ຍ້ອນວ່າຈຸດປະສົງຕົ້ນຕໍຂອງລາວແມ່ນການຊ່ວຍເຫຼືອແມ່ເທົ່ານັ້ນ, ບໍ່ແມ່ນການມອບອຳນາດນິລັນດອນໃຫ້ພວກພະຍານາກ. ລາວໄດ້ມຸ່ງໜ້າໄປສູ່ໝໍ້ນ້ຳອະມະລິດ, ເຊິ່ງຖືກປົກປ້ອງໂດຍວົງວຽນໄຟທີ່ຮ້ອນແຮງ ແລະ ອາວຸດທີ່ຄ້າຍຄົມ. ພະຍາຄຸດໄດ້ໃຊ້ກົນໄກອັນສະຫຼາດ ແລະ ພະລັງງານທາງຈິດວິນຍານທີ່ແຂງແຮງ ເພື່ອຜ່ານວົງມົນໄຟໄປ. ລາວໄດ້ປ່ຽນຮູບຮ່າງຂອງຕົນເອງໃຫ້ມີຂະໜາດນ້ອຍລົງ ແລະ ໃຊ້ຄວາມໄວສູງທີ່ສຸດເພື່ອເອົາຊະນະກັບດັກ ແລະ ສິ່ງປ້ອງກັນທັງໝົດທີ່ພະອິນສ້າງໄວ້. ໃນທີ່ສຸດ, ພະຍາຄຸດກໍສາມາດຄວ້າເອົາໝໍ້ນ້ຳອະມະລິດອັນສັກສິດໄດ້ຢ່າງສຳເລັດຜົນ. ການມີໝໍ້ນ້ຳທິບຢູ່ໃນມືໄດ້ເຮັດໃຫ້ລາວຮູ້ສຶກເຖິງພະລັງອຳນາດທີ່ບໍ່ມີຂອບເຂດ. ແຕ່ຄວາມຄິດຂອງລາວແມ່ນພຽງແຕ່ການນຳເອົາອິດສະຫຼະພາບມາສູ່ແມ່ເທົ່ານັ້ນ. ພະຍາຄຸດໄດ້ບິນກັບຄືນສູ່ໂລກມະນຸດຢ່າງໄວວາ, ບິນຜ່ານເທວະດາທັງຫຼາຍທີ່ກຳລັງເບິ່ງລາວດ້ວຍຄວາມຊົມເຊີຍໃນຄວາມກ້າຫານ. ຄວາມສຳເລັດຂອງການເດີນທາງຄັ້ງນີ້ໄດ້ຖືກບັນທຶກໄວ້ໃນທຸກຊັ້ນຟ້າວ່າເປັນການກະທຳອັນຍິ່ງໃຫຍ່ທີ່ສຸດເພື່ອແມ່. ພວກພະຍານາກທີ່ລໍຄອຍດ້ວຍຄວາມໂລບມາກ ໄດ້ເຫັນພະຍາຄຸດບິນກັບຄືນມາພ້ອມກັບໝໍ້ນ້ຳອະມະລິດໃນມື. ພວກເຂົາຕື່ນເຕັ້ນຢ່າງຍິ່ງທີ່ຈະໄດ້ດື່ມນ້ຳທິບ ແລະ ກາຍເປັນອະມະຕະຕະຫຼອດໄປ, ຈົນລືມເລື່ອງການເປັນທາດຂອງພະມະຫານາງວິນຕາໄປຊົ່ວຄາວ. ພະຍາຄຸດໄດ້ວາງໝໍ້ນ້ຳອະມະລິດໄວ້ຢູ່ເທິງຫຍ້າຄາທີ່ສະອາດ ແລະ ໄດ້ປະກາດຕໍ່ໜ້າພວກພະຍານາກວ່າ, ຂ້ອຍໄດ້ເຮັດຕາມເງື່ອນໄຂທຸກຢ່າງຂອງພວກເຈົ້າແລ້ວຕາມຄຳສັນຍາ. ພວກເຈົ້າຕ້ອງປ່ອຍແມ່ຂອງຂ້ອຍໃຫ້ເປັນອິດສະຫຼະໃນທັນທີກ່ອນທີ່ຈະດື່ມນ້ຳທິບນີ້. ພວກພະຍານາກບໍ່ສາມາດຕ້ານທານກັບຄວາມຢາກດື່ມນ້ຳອະມະລິດໄດ້. ພວກເຂົາຈຶ່ງໄດ້ຕົກລົງຍົກເລີກການເປັນທາດຂອງພະມະຫານາງວິນຕາ. ແມ່ຂອງພະຍາຄຸດໄດ້ຖືກປົດປ່ອຍຈາກພັນທະທັງໝົດ ແລະ ກັບຄືນສູ່ຄວາມມີກຽດ. ພະຍາຄຸດມີຄວາມສຸກຢ່າງທີ່ສຸດທີ່ໄດ້ປະຕິບັດພາລະກິດເພື່ອແມ່ໄດ້ສຳເລັດແລ້ວ. ພວກພະຍານາກກຳລັງຈະດື່ມນ້ຳອະມະລິດ, ແຕ່ພະຍາຄຸດໄດ້ເຕືອນພວກເຂົາວ່າ, ຕາມກົດຂອງສະຫວັນແລ້ວ, ພວກເຂົາຕ້ອງຊຳລະລ້າງຮ່າງກາຍໃຫ້ສະອາດກ່ອນທີ່ຈະສຳຜັດ ຫຼື ດື່ມນ້ຳອະມະລິດອັນສັກສິດນີ້. ພວກພະຍານາກໄດ້ເຫັນດີ ແລະ ໄດ້ມຸ່ງໜ້າໄປອາບນ້ຳຢ່າງຮີບດ່ວນ. ໃນຂະນະທີ່ພວກພະຍານາກກຳລັງອາບນ້ຳ ແລະ ຊຳລະຮ່າງກາຍໃຫ້ບໍລິສຸດຢູ່ນັ້ນ, ພະຍາອິນກໍໄດ້ປາກົດໂຕຕາມຂໍ້ຕົກລົງລັບໆກັບພະຍາຄຸດໄວ້. ພະຍາອິນໄດ້ຄວ້າເອົາໝໍ້ນ້ຳອະມະລິດກັບຄືນສູ່ສະຫວັນຢ່າງວ່ອງໄວ, ເຊິ່ງເປັນການຮັກສາຄວາມສັກສິດຂອງນ້ຳທິບບໍ່ໃຫ້ຕົກຢູ່ໃນມືຂອງພວກພະຍານາກທີ່ໂລບມາກໂລບຜາ. ພວກພະຍານາກກັບຄືນມາຈາກການອາບນ້ຳ ແລະ ໄດ້ເຫັນວ່າໝໍ້ນ້ຳອະມະລິດໄດ້ຫາຍໄປແລ້ວ. ພວກເຂົາຮ້ອງໄຫ້ດ້ວຍຄວາມໂມໂຫ ແລະ ຄວາມຜິດຫວັງທີ່ບໍ່ໄດ້ກາຍເປັນອະມະຕະ. ຄວາມຮູ້ສຶກຖືກຫຼອກລວງໄດ້ຄອບງຳພວກເຂົາ. ດ້ວຍຄວາມຫວັງສຸດທ້າຍ, ພວກພະຍານາກໄດ້ເລ່ຍຫຍ້າຄາທີ່ເຄີຍວາງໝໍ້ນ້ຳອະມະລິດໄວ້ ແລະ ຫວັງວ່າຈະຍັງມີນ້ຳທິບເຫຼືອຢູ່ຕິດກັບຫຍ້າ. ນີ້ເປັນສາເຫດທີ່ເຮັດໃຫ້ລີ້ນຂອງພວກພະຍານາກແຕກອອກເປັນສອງແສກມາເຖິງປັດຈຸບັນນີ້ ແລະ ຫຍ້າຄາກໍໄດ້ກາຍເປັນພືດທີ່ມີຄວາມສັກສິດທີ່ສຸດຕໍ່ພະຍານາກ. ພວກພະຍານາກໄດ້ໂມໂຫໃສ່ພະຍາຄຸດ. ເຖິງແມ່ນວ່າພະຍາຄຸດໄດ້ເຮັດຕາມສັນຍາຢ່າງເຕັມທີ່ແລ້ວກໍຕາມ, ພວກເຂົາຖືວ່າການທີ່ພະອິນລົງມາເອົານ້ຳທິບຄືນ ແມ່ນຍ້ອນການສົມຮູ້ຮ່ວມຄິດຂອງພະຍາຄຸດ. ຄວາມຂັດແຍ່ງເກົ່າໆໄດ້ກັບຄືນມາ ແລະ ຮຸນແຮງກວ່າເກົ່າ. ພະຍາຄຸດຮູ້ສຶກເສຍໃຈຫຼາຍຕໍ່ການກະທຳຂອງຕົນເອງ ທີ່ນຳໄປສູ່ການຂາດໂອກາດທີ່ຈະເປັນອະມະຕະຂອງພວກພະຍານາກ, ແຕ່ລາວກໍຮູ້ວ່າພວກພະຍານາກບໍ່ສົມຄວນໄດ້ຮັບຄວາມເປັນອະມະຕະຍ້ອນຄວາມໂລບ. ດ້ວຍຄວາມໂມໂຫຕໍ່ການໂກງໃນອະດີດ, ພະຍາຄຸດຈຶ່ງສາບານວ່າ ກູຈະກິນພວກພະຍານາກໃຫ້ເປັນອາຫານຕະຫຼອດໄປ. ແລະ ນັບແຕ່ນັ້ນມາ, ພະຍາຄຸດ ແລະ ພະຍານາກຈຶ່ງໄດ້ກາຍເປັນສັດຕູກັນນິລັນດອນ. ພະຍາຄຸດເຈົ້າແຫ່ງທ້ອງຟ້າ ແລະ ນົກຈະກິນພະຍານາກແຫ່ງນ້ຳ ແລະ ໃຕ້ດິນເປັນອາຫານ. ຕຳນານນີ້ໄດ້ຍື່ນເຖິງການເປັນສັດຕູກັນຂອງສອງເຜົ່າທີ່ມີຕົ້ນກຳເນີດຮ່ວມກັນ. ເຖິງແມ່ນວ່າໄດ້ສາບານວ່າຈະກິນນາກເປັນອາຫານ, ພະຍາຄຸດກໍຍັງຮູ້ສຶກຂັດແຍ່ງໃນໃຈຂອງຕົນເອງ. ລາວກໍຕ້ອງຈຳໃຈປະຕິບັດຕາມຄຳສາບານເພື່ອຮັກສາກຽດ ແລະ ສັກສີຂອງຕົນເອງ. ຄວາມໂມໂຫຕໍ່ການຖືກຫຼອກລວງ, ລາວຕ້ອງກາຍເປັນສັດຕູກັບນ້ອງຕ່າງແມ່. ພະຍາຄຸດໄດ້ບິນຂຶ້ນສູ່ທ້ອງຟ້າ, ຈ້ອງເບິ່ງແມ່ນ້ຳ ແລະ ພື້ນດິນເພື່ອຊອກຫາພະຍານາກໂຕທຳອິດ. ພະລັງການເບິ່ງເຫັນຂອງລາວສາມາດເຈາະຜ່ານແມ່ນ້ຳໄດ້ຢ່າງຊັດເຈນ, ເຫັນການເຄື່ອນໄຫວຂອງນາກຢູ່ໃນຄວາມມືດຂອງແມ່ນ້ຳ ແລະ ທະເລ. ພະຍາຄຸດໄດ້ດຳດິ່ງລົງຈາກຟ້າດ້ວຍຄວາມໄວສູງຄືກັບລູກສອນ, ເຂົ້າສູ່ສາຍນ້ຳດ້ວຍສຽງທີ່ໜ້າຢ້ານກົວ. ລາວໄດ້ໃຊ້ປາຍເລັບອັນຄົມຄາຍຈັບນາກໂຕໜຶ່ງທີ່ກຳລັງລອຍຢູ່ໜ້ານ້ຳຢ່າງສະບາຍໃຈ, ເຊິ່ງນາກໂຕນັ້ນບໍ່ທັນໄດ້ຕັ້ງໂຕເລີຍ. ເຫດການນີ້ໄດ້ສ້າງຄວາມຢ້ານກົວອັນໃຫຍ່ຫຼວງໃຫ້ແກ່ເຜົ່າພະຍານາກ. ພວກເຂົາທີ່ເຄີຍອາໄສຢູ່ໃນນ້ຳຢ່າງສະຫງົບສຸກ, ບັດນີ້ຕ້ອງຢູ່ກັບຄວາມຮູ້ສຶກທີ່ບໍ່ປອດໄພທຸກວິນາທີ. ພວກເຂົາຮູ້ວ່າພະຍາຄຸດມີອຳນາດເໜືອກວ່າ ແລະ ບໍ່ມີທາງຫຼີກລ່ຽງໄດ້. ເພາະວ່າພະຍາຄຸດໄດ້ກິນນາກໂຕນັ້ນເປັນອາຫານ, ເປັນການຢືນຢັນຄຳສາບານຂອງຕົນເອງ. ຈາກມື້ນັ້ນມາ, ຊີວິດຂອງພະຍາຄຸດແມ່ນຕິດພັນກັບການລ່າເຫຍື່ອ ແລະ ຊີວິດຂອງພະຍານາກແມ່ນຕິດພັນກັບຄວາມຢ້ານກົວ ແລະ ການລີ້ຊ່ອນ. ຫົວໜ້າພະຍານາກຜູ້ທີ່ລອດຊີວິດຈາກການໂຈມຕີຄັ້ງທຳອິດ ໄດ້ເຕົ້າໂຮມເຜົ່າພະຍານາກຂອງຕົນເອງ. ພວກເຂົາໄດ້ປຶກສາຫາລືກັນຢ່າງຕຶງຄຽດ ເພື່ອຊອກຫາທາງລອດຈາກພະຍາຄຸດຜູ້ທີ່ໄດ້ກາຍເປັນສັດຕູ ຜູ້ທີ່ບໍ່ມີວັນຍອມແພ້. ພະຍານາກໄດ້ຕົກລົງກັນວ່າ ບ່ອນດຽວທີ່ຈະປອດໄພຈາກສາຍຕາຂອງພະຍາຄຸດກໍຄືໂລກບາດານ. ພວກເຂົາໄດ້ເດີນທາງລົງສູ່ຄວາມເລິກຂອງມະຫາສະໝຸດ ແລະ ເຈາະຜ່ານພື້ນດິນເພື່ອສ້າງອານາຈັກໃໝ່ທີ່ຢູ່ໃຕ້ພື້ນພິພົບ. ຊີວິດໃນໂລກຂອງບາດານແມ່ນມືດມົວ ແລະ ເຢັນຊາ, ບໍ່ຄືກັບຊີວິດທີ່ອຸດົມສົມບູນຢູ່ເທິງໂລກມະນຸດ. ແຕ່ພວກພະຍານາກຍອມທົນທຸກກັບຄວາມລຳບາກນີ້ ເພື່ອແລກກັບຄວາມປອດໄພຈາກການໂຈມຕີຂອງພະຍາຄຸດ. ພວກເຂົາສ້າງພະລາຊະວັງທີ່ງົດງາມດ້ວຍແກ້ວມະນີຢູ່ໃຕ້ດິນ. ການເຂົ້າໄປຮອດພວກພະຍານາກໃນໂລກຂອງບາດານແມ່ນເປັນໄປໄດ້ຍາກສຳລັບພະຍາຄຸດແລ້ວ. ລາວຕ້ອງໃຊ້ພະລັງງານທີ່ຍິ່ງໃຫຍ່ເພື່ອຈົມລົງສູ່ຄວາມເລິກຂອງແມ່ນ້ຳ, ເຊິ່ງເປັນສິ່ງທີ່ກົງກັນຂ້າມກັບທຳມະຊາດຂອງລາວທີ່ເປັນເຈົ້າຂອງແຫ່ງຝາ. ພະຍາຄຸດໄດ້ຮຽນຮູ້ທີ່ຈະໃຊ້ພະລັງລົມ ແລະ ພະລັງນ້ຳຂອງຕົນເອງເພື່ອໂຈມຕີບ່ອນທີ່ເຊື່ອງຊ່ອນຂອງພະຍານາກ. ລາວໄດ້ຮຽນຮູ້ວິທີລໍຖ້ານາກຜູ້ທີ່ໂຊກຮ້າຍທີ່ພະຍາຍາມລອຍຂຶ້ນມາເພື່ອຊອກຫາອາຫານ ຫຼື ແສງສະຫວ່າງ. ເຖິງແມ່ນວ່າພະຍາຄຸດຈະມີໄຊໃນການລ່າຢູ່ສະເໝີ, ແຕ່ການເປັນສັດຕູແບບນິລັນດອນນີ້ກໍເຮັດໃຫ້ທັງສອງເຜົ່າຮູ້ສຶກອິດເມື່ອຍ. ພະຍາຄຸດບໍ່ຢາກໃຊ້ຊີວິດໂດຍການກິນນ້ອງຮ່ວມພໍ່ຢູ່ຕະຫຼອດ, ສ່ວນນາກກໍຢາກມີຊີວິດທີ່ປອດໄພ. ພະຍາຄຸດໄດ້ບິນມາຢຸດເທິງເໜືອນ້ຳ ແລະ ໄດ້ຮ້ອງສຽງດັງຄຳລາມໄປທົ່ວໂລກບາດານ ເພື່ອສະເໜີຂໍສັນຕິພາບຊົ່ວຄາວ. ລາວໄດ້ປະກາດວ່າ ຂ້ອຍຈະຢຸດການລ່າເຫຍື່ອ ຫາກພວກເຈົ້າຍອມເສຍສະຫຼະນາກໂຕໃດໂຕໜຶ່ງມາເປັນອາຫານໃຫ້ຂ້ອຍຕາມວັນເວລາທີ່ກຳນົດໄວ້. ພວກພະຍານາກໄດ້ຈັດກອງປະຊຸມປຶກສາຫາລືກັນໃນໂລກບາດານ. ພວກເຂົາຮູ້ສຶກເຖິງກຽດຊັງຕໍ່ຄຳສະເໜີນີ້ ແຕ່ກໍບໍ່ມີທາງເລືອກອື່ນ. ການເສຍສະຫຼະຂອງນາກພຽງໂຕດຽວແມ່ນດີກວ່າການເສຍເປັນຈຳນວນຫຼາຍ ໂດຍການໂຈມຕີທີ່ບໍ່ທັນຕັ້ງໂຕ. ພວກເຂົາໄດ້ຕົກລົງຍອມຮັບຂໍ້ສະເໜີຂອງພະຍາຄຸດ. ພວກເຂົາໄດ້ກຳນົດພິທີກຳທີ່ໂສກເສົ້າຂຶ້ນມາ. ພວກເຂົາຈະເລືອກນາກຜູ້ໂຊກຮ້າຍໂຕໃດໂຕໜຶ່ງໃນແຕ່ລະເດືອນ ແລະ ນາກໂຕນັ້ນຈະຕ້ອງລອຍຂຶ້ນມາເປັນອາຫານໃຫ້ແກ່ພະຍາຄຸດ. ພິທີກຳເລີ່ມຂຶ້ນ, ນາກໂຕທຳອິດຖືກເລືອກໄດ້ລອຍຂຶ້ນສູ່ຜິວນ້ຳດ້ວຍຄວາມໂສກເສົ້າ. ພະຍາຄຸດໄດ້ບິນລົງມາເອົານາກໂຕນັ້ນໄປເປັນອາຫານ. ສັນຕິພາບໄດ້ມາດ້ວຍຄວາມເຈັບປວດນີ້ໄດ້ຖືກສ້າງຂຶ້ນຢ່າງບໍ່ເຕັມໃຈຂອງພວກພະຍານາກ. ເມື່ອເວລາຜ່ານໄປຫຼາຍຄັ້ງ, ການເລືອກນາກເພື່ອເປັນເຫຍື່ອຂອງພະຍາຄຸດກໍໄດ້ເປັນເລື່ອງທຳມະດາທີ່ໜ້າເສົ້າ. ບັນດານາກຜູ້ຮູ້ສຶກອັບອາຍ ແລະ ຄວາມສິ້ນຫວັງໄດ້ແຜ່ລາມໄປທົ່ວເຜົ່າ. ໂຊກຊະຕາກຳທີ່ຕ້ອງຕາຍໂດຍສັດຕູກາຍເປັນເລື່ອງທີ່ຫຼີກລ່ຽງບໍ່ໄດ້. ມີມື້ໜຶ່ງເປັນມື້ທີ່ນາກໂຕໜຶ່ງຊື່ວ່າມັດສະຍະຕ້ອງເປັນເຫຍື່ອ. ເອື້ອຍຂອງນາງຊື່ວ່ານາງສະມຸດຕິ ໄດ້ຄຽດແຄ້ນຕໍ່ໂຊກຊະຕາອັນໂຫດຮ້າຍນີ້. ນາງໄດ້ປະຕິເສດທີ່ຈະຍອມຮັບຂໍ້ຕົກລົງທີ່ເຮັດໃຫ້ພີ່ນ້ອງຂອງຕົນເອງຕາຍ. ນາງສະມຸດຕິໄດ້ໄປຫາພະຍານາກວາສຸກິ, ພະຍານາກຜູ້ເປັນໃຫຍ່ ແລະ ມີອຳນາດສູງສຸດຂອງເຜົ່ານາກທັງປວງ. ນາງໄດ້ຮ້ອງຂໍໃຫ້ພະຍານາກວາສຸກິຊ່ວຍເຫຼືອ ແລະ ຊອກຫາທາງທີ່ຈະສິ້ນສຸດຄວາມທຸກທໍລະມານນີ້. ພະຍານາກວາສຸກິຮູ້ສຶກເຫັນອົກເຫັນໃຈຕໍ່ຄວາມທຸກຍາກທໍລະມານຂອງເຜົ່າ. ລາວໄດ້ໃຊ້ຄວາມສະຫຼາດຂອງຕົນເອງເພື່ອຊອກຫາທາງອອກ. ລາວໄດ້ສະເໜີໃຫ້ພະຍານາກຊ່ວຍກັນສ້າງຮູບປັ້ນນາກທີ່ເຮັດດ້ວຍເຫຼັກກ້າ ແລະ ໃສ່ພິດອັນຮ້າຍແຮງເອົາໄວ້. ພວກພະຍານາກໄດ້ເອົາຮູບປັ້ນເຫຼັກກ້ານັ້ນໄປວາງໄວ້ບ່ອນທີ່ພະຍາຄຸດລໍຄອຍເຫຍື່ອ. ຄວາມຄິດຄື ຖ້າພະຍາຄຸດກິນຮູບປັ້ນນາກເຫຼັກ, ລາວຈະຕ້ອງເຈັບປວດຢ່າງໜັກ ຫຼື ອາດຈະຕາຍຍ້ອນຄວາມຮ້ອນຂອງເຫຼັກ ແລະ ພິດຮ້າຍ. ນີ້ຄືການທົດສອບຄັ້ງຍິ່ງໃຫຍ່ທີ່ສຸດຂອງພະຍານາກທີ່ມີຕໍ່ຄຸດ. ພະຍາຄຸດໄດ້ບິນລົງຕາມເວລາທີ່ກຳນົດໄວ້. ລາວເຫັນຮູບປັ້ນນາກທີ່ຖືກວາງໄວ້ຢູ່ເທິງຜິວນ້ຳ. ເຖິງແມ່ນວ່າມັນເບິ່ງຄືນາກທຳມະດາ, ແຕ່ພະລັງທິບຂອງພະຍາຄຸດໄດ້ສຳຜັດເຖິງຄວາມຜິດປົກກະຕິຂອງຮ່າງກາຍ ແລະ ພະລັງງານພິດທີ່ແຝງຢູ່ພາຍໃນ. ພະຍາຄຸດຮູ້ວ່າເຜົ່າພະຍານາກກຳລັງພະຍາຍາມຫຼອກລວງລາວ. ລາວບໍ່ໄດ້ໂຈມຕີໃນທັນທີ, ແຕ່ໄດ້ບິນອ້ອມຮູບປັ້ນນັ້ນເປັນຫຼາຍຮອບ. ລາວໃຊ້ປາຍເລັບແຕະຕ້ອງມັນຄ່ອຍໆ ແລະ ຮູ້ເຖິງຄວາມແຂງຂອງໂລຫະ ແລະ ຄວາມຮ້ອນທີ່ອອກມາ. ດ້ວຍຄວາມໃຈຮ້າຍຕໍ່ການຫຼອກລວງອີກຄັ້ງຂອງພະຍານາກ, ພະຍາຄຸດໄດ້ໃຊ້ພະລັງທັງໝົດຂອງລາວໂຈມຕີຮູບປັ້ນຂອງນາກເຫຼັກ. ລາວໄດ້ຈັບຮູບປັ້ນນາກນັ້ນ ແລະ ໂຍນຂຶ້ນສູ່ທ້ອງຟ້າ, ແລ້ວໃຊ້ປີກທຸບທຳລາຍມັນໃຫ້ແຕກເປັນຕອນນ້ອຍໆ. ຮູບປັ້ນເຫຼັກກ້າໄດ້ແຕກອອກເປັນຊິ້ນໆ ແລະ ຕົກສູ່ນ້ຳ. ພິດອັນຮ້າຍແຮງທີ່ຢູ່ໃນນັ້ນໄດ້ກະຈາຍໄປທົ່ວແມ່ນ້ຳ, ເຮັດໃຫ້ທ້ອງຟ້າເປັນພິດ ແລະ ສ້າງຄວາມເສຍຫາຍໃຫ້ແກ່ສິ່ງທີ່ມີຊີວິດທັງຫຼາຍ. ນີ້ເປັນສັນຍານໃຫ້ພວກນາກຮູ້ເຖິງຄວາມລົ້ມເຫຼວຂອງແຜນການ. ພະຍາຄຸດໄດ້ຮ້ອງຂຶ້ນດ້ວຍສຽງດັງໄປທົ່ວທ້ອງຟ້າວ່າ, ພວກມຶງຍັງຄົງຫຼອກລວງກູອີກ, ດັ່ງນັ້ນ ຂໍ້ຕົກລົງກໍຈົບລົງແລ້ວ. ນັບແຕ່ນີ້ໄປ ກູຈະລ່າພວກມຶງຢ່າງເສລີອີກຄັ້ງ ໂດຍບໍ່ມີຄວາມເມດຕາປານີ. ຄວາມສຳພັນລະຫວ່າງສອງເຜົ່າໄດ້ກັບຄືນສູ່ສະພາບສົງຄາມຢ່າງສົມບູນ. ຫຼັງຈາກຖືກຫຼອກລວງດ້ວຍກັບດັກນາກເຫຼັກ, ພະຍາຄຸດໄດ້ປ່ອຍຄວາມໂມໂຫຂອງຕົນເອງຢ່າງເຕັມທີ່. ລາວເລີ່ມການລ່າເຫຍື່ອຢ່າງໂຫດຮ້າຍ ແລະ ບໍ່ມີການຢຸດຢັ້ງ. ການບິນຂຶ້ນລົງລະຫວ່າງທ້ອງຟ້າ ແລະ ພື້ນນ້ຳຕະຫຼອດເວລາ. ເຜົ່າພະຍານາກໄດ້ຮັບຄວາມເສຍຫາຍຢ່າງໜັກ. ພະຍາຄຸດສາມາດຈັບນາກໄດ້ຫຼາຍໂຕຕໍ່ມື້. ພວກນາກບໍ່ມີບ່ອນປອດໄພອີກຕໍ່ໄປ. ໂລກບາດານເລີ່ມເຕັມໄປດ້ວຍຄວາມໂສກເສົ້າ. ພະມະຫານາງວິນຕາ, ແມ່ຂອງພະຍາຄຸດ, ໄດ້ເຫັນຄວາມຮຸນແຮງຂອງການຕໍ່ສູ້ອັນບໍ່ສິ້ນສຸດລະຫວ່າງລູກຊາຍຂອງນາງ ແລະ ລູກຊາຍຂອງເອື້ອຍ. ນາງໄດ້ໄປພົບກັບມະຫາລືສີກັດສະຍະປະຜູ້ເປັນພໍ່ ເພື່ອຂໍໃຫ້ພໍ່ຊ່ວຍຢຸດຢັ້ງສົງຄາມອັນໂຫດຮ້າຍນີ້. ມະຫາລືສີກັດສະຍະປະໄດ້ເອີ້ນພະຍາຄຸດມາ ແລະ ຕຳໜິຕິຕຽນລາວໃນເລື່ອງການໃຊ້ພະລັງຢ່າງຮຸນແຮງ. ລາວໄດ້ອະທິບາຍວ່າ ການແກ້ແຄ້ນຄວນມີຂອບເຂດ ແລະ ຄວາມໂລບຂອງນາກກໍໄດ້ຖືກລົງໂທດພຽງພໍແລ້ວ ໂດຍການເສຍແມ່ນ້ຳອະມະລິດ. ພະຍາຄຸດໄດ້ຮັບຟັງຄຳສອນຂອງຜູ້ເປັນພໍ່ ແລະ ຄຳອ້ອນວອນຂອງແມ່. ລາວໄດ້ເລີ່ມເຂົ້າໃຈວ່າ ຄວາມໂມໂຫຂອງລາວໄດ້ພາລາວໄປສູ່ເສັ້ນທາງແຫ່ງຄວາມໂຫດຮ້າຍ. ລາວໄດ້ຕັດສິນໃຈຊອກຫາວິທີທີ່ຈະສິ້ນສຸດສົງຄາມນີ້ຢ່າງຖາວອນ. ພະຍາຄຸດໄດ້ສົ່ງສານໄປຍັງໂລກບາດານ, ເຊິ່ງເປັນຄຳເຊີນໃຫ້ພະຍານາກວາສຸກີມາພົບ ແລະ ເຈລະຈາກັນຢ່າງສັນຕິ. ພະຍາຄຸດໄດ້ໃຫ້ຄຳໝັ້ນວ່າ ຈະບໍ່ມີການໂຈມຕີໃດໆໃນໄລຍະເວລາການເຈລະຈາ. ພະຍານາກສຸວາກີມີຄວາມລັງເລໃນໃຈຢ່າງຍິ່ງທີ່ຈະໄວ້ວາງໃຈພະຍາຄຸດ. ການຫຼອກລວງໃນອະດີດ ແລະ ຄວາມເຈັບປວດທີ່ເກີດຂຶ້ນໄດ້ເຮັດໃຫ້ລາວເຊື່ອໝັ້ນໄດ້ຍາກ. ລາວຮູ້ວ່າການເສຍທີ່ຮ້າຍແຮງຂຶ້ນເລື້ອຍໆ ເຮັດໃຫ້ລາວຕ້ອງສ່ຽງ. ພະຍາຄຸດ ແລະ ພະຍານາກສຸວາກີໄດ້ມາພົບກັນຢູ່ແຄມແມ່ນ້ຳອັນກວ້າງໃຫຍ່. ຄຸດໄດ້ວາງອາວຸດທັງໝົດລົງ ແລະ ໄດ້ຍອມຮັບວ່າການໂມໂຫຂອງລາວໄດ້ຖືກນຳໃຊ້ໄປຢ່າງຮຸນແຮງເກີນໄປ ແລະ ລາວບໍ່ຢາກໃຫ້ສົງຄາມນີ້ສືບຕໍ່. ພະຍາຄຸດຂໍອະໄພຕໍ່ເຫດການທີ່ເກີດຂຶ້ນທັງໝົດ ແລະ ຄວາມຜິດພາດທີ່ພວກນາກໄດ້ເຮັດໃຫ້ໃນການຫຼອກລວງ. ເລື່ອງນ້ຳອະມະລິດ, ລາວໄດ້ເນັ້ນໜັກວ່າ ພວກເຂົາທັງສອງມີຕົ້ນກຳເນີດຮ່ວມກັນ ແລະ ຄວນຈະສິ້ນສຸດດ້ວຍການແກ້ແຄ້ນນີ້. ພະຍານາກວາສຸກີໄດ້ຮຽກຮ້ອງໃຫ້ຄຸດຄຳໝັ້ນສັນຍາວ່າຈະບໍ່ທຳຮ້າຍນາກຜູ້ບໍລິສຸດອີກ. ພວກເຂົາໄດ້ຕົກລົງທີ່ຈະໃຫ້ຄຸດມີພະລັງທີ່ຈະກິນນາກເປັນພິດ ແລະ ຜູ້ໂຊກຮ້າຍທີ່ຕາຍແລ້ວ ເພື່ອເປັນອາຫານແທນທີ່ຈະລ່ານາກທີ່ຍັງມີຊີວິດ ແລະ ນາກບໍລິສຸດ. ຫຼັງຈາກຂໍ້ຕົກລົງໃໝ່, ຄວາມສຳພັນຂອງສອງເຜົ່າກໍໄດ້ປ່ຽນໄປ. ພະຍາຄຸດຍັງຄົງກິນພະຍານາກ, ແຕ່ເປັນການກິນເພື່ອການລົງໂທດ ແລະ ກິນນາກຜູ້ທີ່ຕາຍແລ້ວຍ້ອນເຫດຜົນທຳມະຊາດ, ເຊິ່ງເປັນການຊ່ວຍເຫຼືອກຳຈັດພິດຈາກໂລກ. ພະຍານາກວາສຸກີໄດ້ສະເໜີໃຫ້ພະຍາຄຸດຊ່ວຍເຫຼືອໃນວຽກງານທີ່ສຳຄັນ. ການກວນນ້ຳນົມໃນມະຫາສະໝຸດເປັນຄວາມເຊື່ອໃນຮິນດູ, ເພື່ອເອົານ້ຳອະມະລິດ ຫຼື ນ້ຳອະມະຕະຂຶ້ນມາອີກຄັ້ງ. ການຮ່ວມມືນີ້ຈະເປັນການຢືນຢັນເຖິງການເປັນພັນທະມິດໃໝ່. ພະຍາຄຸດໄດ້ຕົກລົງທີ່ຈະຊ່ວຍເຫຼືອ, ເຖິງວ່າຈະຍັງເປັນສັດຕູທາງທຳມະຊາດ, ແຕ່ພວກເຂົາໄດ້ຮຽນຮູ້ທີ່ຈະຢູ່ຮ່ວມກັນໂດຍການເຄົາລົບໃນຂໍ້ຕົກລົງ. ພະຍາຄຸດຍັງຄົງເປັນສັນຍະລັກແຫ່ງເສລີພາບໃນທ້ອງຟ້າ, ສ່ວນນາກກໍຍັງເປັນສັນຍະລັກແຫ່ງຄວາມລຶກລັບຂອງແມ່ນ້ຳ. ພະຍາຄຸດໄດ້ຮັບການນັບຖືຈາກເຫຼົ່າບັນດານາກຍ້ອນຄວາມກ້າຫານ ແລະ ຄວາມສັດທາໃນການເຮັດສັນຍາ. ສ່ວນພະຍາຄຸດກໍໄດ້ໃຫ້ກຽດແກ່ພະຍານາກວາສຸກີຍ້ອນຄວາມເປັນຜູ້ນຳທີ່ສະຫຼາດ ແລະ ເປັນຜູ້ປົກປ້ອງເຜົ່າ. ແລະ ໃນໂລກມະນຸດ, ການປາກົດຕົວຂອງພະຍາຄຸດ ແລະ ພະຍານາກກໍໄດ້ຖືກປ່ຽນໄປ. ພະຍາຄຸດກາຍເປັນສັນຍະລັກແຫ່ງອຳນາດເບື້ອງສູງ ແລະ ຄວາມຍິ່ງໃຫຍ່, ໃນຂະນະທີ່ພະຍານາກກາຍເປັນສັດສັນຍະລັກແຫ່ງຄວາມອຸດົມສົມບູນ ແລະ ຜູ້ປົກຄອງແຫຼ່ງແມ່ນ້ຳ. ເມື່ອພະພຸດທະເຈົ້າໄດ້ປາກົດໂຕໃນໂລກນີ້, ພະຍາຄຸດ ແລະ ພະຍານາກກໍໄດ້ເຂົ້າໄປຟັງທຳ. ທັງສອງເຜົ່າໄດ້ຮັບການສັ່ງສອນດ້ວຍຄວາມເມດຕາຈາກພະພຸດທະເຈົ້າ ແລະ ການລະເວັ້ນຈາກຄວາມໂກດແຄ້ນ ແລະ ໂມໂຫຂອງທັງສອງເຜົ່າ. ພະຍາຄຸດຍອມຮັບໃນຄຳສອນຂອງພະພຸດທະເຈົ້າ ໂດຍສັນຍາວ່າຈະບໍ່ທຳຮ້າຍນາກທີ່ມີຄວາມງາມ ແລະ ຄວາມດີ. ຈະກິນສະເພາະນາກທີ່ມີພິດຮ້າຍແຮງທີ່ຕ້ອງຕາຍແລ້ວເທົ່ານັ້ນ. ການກະທຳນີ້ໄດ້ຫຼຸດຜ່ອນຄວາມຂັດແຍ່ງລົງຢ່າງຫຼວງຫຼາຍ. ພະຍານາກກໍໄດ້ຍອມຮັບຟັງໃນຄຳສັ່ງສອນຂອງພະພຸດທະເຈົ້າຢ່າງສູງ. ຕຳນານໄດ້ເລົ່າວ່າ ພະຍານາກໄດ້ໃຊ້ຫົວຂອງຕົນເອງກາງຮົ່ມປົກປ້ອງພະພຸດທະເຈົ້າຍາມຝົນທີ່ຮຸນແຮງໃນຂະນະທີ່ກຳລັງບຳເພັນພຽນ. ແລະ ນັບແຕ່ນັ້ນມາ, ພະຍາຄຸດ ແລະ ພະຍານາກກໍໄດ້ປາກົດຢູ່ໃນສິລະປະຂອງພະພຸດທະເຈົ້າຢູ່ຮ່ວມກັນ. ພະຍາຄຸດສະແດງເຖິງອຳນາດເບື້ອງສູງ, ສ່ວນພະຍານາກຈະຖືກສະແດງເຖິງການປົກປ້ອງ ແລະ ຄວາມອຸດົມສົມບູນຕາມທາງເຂົ້າວັດວາອາຣາມ. ເຖິງແມ່ນວ່າການເປັນສັດຕູກັນຍັງຄົງເປັນສ່ວນໜຶ່ງຂອງທຳມະຊາດ, ແຕ່ຕຳນານນີ້ສອນໃຫ້ເຫັນວ່າ ເຖິງແມ່ນວ່າສັດຕູຍິ່ງໃຫຍ່ທີ່ສຸດ ກໍສາມາດຮຽນຮູ້ທີ່ຈະຄວບຄຸມຄວາມໂມໂຫ ແລະ ປ່ຽນແປງໂຊກຊະຕາກຳຂອງຕົນເອງໄດ້ ດ້ວຍການໃຊ້ປັນຍາ ແລະ ຄວາມເມດຕາ. ພະຍາຄຸດ ແລະ ພະຍານາກໄດ້ກາຍເປັນສັນຍະລັກແຫ່ງຄວາມສົມດຸນຂອງທຳມະຊາດ, ຟ້າ ແລະ ດິນ, ໄຟ ແລະ ນ້ຳ, ອິດສະຫຼະພາບ ແລະ ຄວາມລຶກລັບ. ຄວາມຂັດແຍ່ງຂອງພວກເຂົາໄດ້ສອນໃຫ້ເຫັນເຖິງການມີຢູ່ຮ່ວມກັນຂອງສິ່ງທີ່ມີຊີວິດ. ພະຍາຄຸດ ແລະ ພະຍານາກຍັງຄົງຢູ່ໃນຄວາມສຳພັນທີ່ບໍ່ເຄີຍເປັນເພື່ອນຢ່າງທີ່ແທ້ຈິງ, ແຕ່ເປັນຜູ້ທີ່ເຂົ້າໃຈເຖິງບົດບາດຂອງກັນແລະກັນໃນໂລກ. ພວກເຂົາບໍ່ໄດ້ຕໍ່ສູ້ກັນເພື່ອຄວາມໂມໂຫອີກຕໍ່ໄປ, ແຕ່ເພື່ອຄວາມຮັກສາສົມດຸນຂອງຊີວິດ ແລະ ສິ່ງທີ່ມີຊີວິດໃນໂລກນີ້. ແລະ ມາຮອດນີ້ ເລື່ອງເລົ່າຂອງພະຍາຄຸດຜູ້ທີ່ຍິ່ງໃຫຍ່ ແລະ ພະຍານາກຜູ້ເປັນເຈົ້າຄອງແຫ່ງບາດານ, ຄວາມຂັດແຍ່ງຂອງພວກເຂົາໄດ້ສິ້ນສຸດລົງໃນສົງຄາມ. ແຕ່ເລື່ອງລາວຂອງພວກເຂົາກໍໄດ້ສືບຕໍ່ຕະຫຼອດໄປໃນນິທານ ແລະ ຄວາມເຊື່ອຂອງຊາວໂລກ ແລະ ເປັນມໍລະດົກອັນນິລັນດອນ.